ສະແດງບົດກອນ ບູຊາພະໄຕປິດົກ ສະແດງບົດກອນໂດຍນ້ອງນັກຮຽນ ໂຮງຮຽນ ມສ ສາລະວັນ ຈຳນວນ 86 ນ້ອງ 50 ນ້ອງ. ຮູບແບບການສະແດງແບ່ງເປັນຫ້າພາກ. ສຳລັບບົດກອນນີ້ແມ່ນປະດິດໂດຍ ແລະ ຄູອາຈານໂຮງຮຽນວິຊາຊີບ ແລະ ປະຖົມສຶກສາແຂວງສາລະວັນ. ແລະ ຄວາມວິລະອາດຫານຂອງບັນດານັກຮົບແຂງຂັນ ແລະ ປະຊາຊົນບັນດາເຜົ່າຊາວແຂວງສາລະວັນ. ອອກແບບບົດກອນໂດຍທີມງານຜູ້ຝຶກຈາກແຂວງ ທີ່ມາຈາກກອງບັນຊາການທະຫານແຂວງ ແລະ ເລກ 9 ບ້ານດົງ. ປົດປ່ອຍກຳປູເຈຍ ຫວຽດນາມໃຕ້ ທາງໂຮຈິມິນຜ່ານດິນລາວ ຜ່ານບ້ານດົງ ເພື່ອຕັດການຂົນສົ່ງ ຈຶ່ງເກີດບັ້ນຮົບລຳເຊີນ ຢູ່ ບ້ານດົງເກີດສົງຄາມກອບກູ້ ປະຕິການຮອດສູ່ປາລາໄຊຢ່າງຍັບເຍີ້ ແລະ ຄູອາຈານພາຍໃນໂຮງຮຽນ. ສຳລັບບົດຟ້ອນຂອງກອງກຳລັງທີ 5 ແມ່ນສະແດງໃຫ້ເຫັນເຖິງວິຖີຊີວິດການທຳມາຫາກິນ, ການໄປມາຫາສູ່, ການເປັນຢູ່ຂອງປະຊາຊົນຊາວແຂວງສາລະວັນ ພ້ອມດ້ວຍການແຫ່ຂອງພະນັກງານ ຄູອາຈານຈາກໂຮງຮຽນ ພີ່ນ້ອງສາມັນຊົນເຜົ່າ ພະນັກງານພະແນກສຶກສາທິການ ແລະ ກິລາແຂວງ. ນຳພາກອນກຳລັງແຫ່ ເຫັດປວກ ເຫັດລະໂງກ ເຫັດໄຂ່ ເຫັດເຜາະ ໜັງປາຍ ແກງໃສ່ຜັກອີ